ກໍຕ້ອງບອກວ່າຊີວິດຟ້າຫຼັງຝົນຂອງຄົນເຮົາ ມັນງົດງາມເນາະ ເປັນຄວາມຈິງເລີຍ. ແຕ່ວ່າໃນຊີວິດຈິງ ນ້ຳທີ່ໄຫຼຟ້າຫຼັງຝົນ ມັນກໍຂຸ້ນເປັນທຳມະດາ. ຄືກັບຂ້າພະເຈົ້າຢູ່ ນະ ຕອນນີ້ ສຸດທ້າຍກໍຕ້ອງກັບມາລ້ຽງງົວຢູ່ບ້ານ. ບົນພື້ນຖານຂອງຄວາມໂຊກຮ້າຍ ເຮົາກໍຍັງຖືວ່າມີສິ່ງດີໆເຂົ້າມາ ເພາະວ່າຢ່າງນ້ອຍໆ ເຮົາກໍຍັງມີບາງສິ່ງບາງຢ່າງທີ່ເຮົາຄິດວ່າສຳຄັນ ນັ້ນກໍຄື power bank ທີ່ຄອຍເປັນພະລັງງານຊັບພອດໃຫ້ກັບເຮົາ ແລະ ກໍຍັງມີຕູ້ MP3 ຄູ່ໃຈໜຶ່ງອັນ ແລະ ທີ່ເດັດໄປກວ່ານັ້ນກໍຄືໜັງສືເຫຼັ້ມນີ້. ກໍຕ້ອງບອກວ່າໜັງສືເຫຼັ້ມນີ້ມັນເປັນຜົນງານການລວບລວມຂອງວິທີການຄິດຂອງຄົນລວຍ ແລະ ຄົນທີ່ປະສົບຜົນສຳເລັດເຂົາເຮັດກັນ. ເພື່ອນໆຫຼາຍຄົນອາດຈະສົງໄສວ່າ ໄອ້ຄົນທີ່ລວຍໆ ໄອ້ຄົນທີ່ປະສົບຜົນສຳເລັດ ເປັນຫຍັງຊີວິດຂອງເຂົາເຈົ້າຄືມີແຕ່ດີຂຶ້ນກັບດີຂຶ້ນ ບໍ່ມີຕ່ຳລົງເລີຍ? ກໍເພາະວ່າວິທີການຄິດຂອງເຂົາເຈົ້ານັ້ນຖືກຕ້ອງຕາມຫຼັກການຂອງຄວາມເປັນຈິງ. ດັ່ງນັ້ນ ມັນຈະເປັນການດີຫາກເຮົາໄດ້ມີໂອກາດສຶກສາວິທີການຄິດຂອງບຸກຄົນເຫຼົ່ານັ້ນ ແລະ ນຳມາປັບໃຊ້ກັບຕົວເຮົາ. ເພາະວ່າລຳພັງຕົວເຮົາຖ້າຈະຄິດແຕ່ສິ່ງດີໆເຂົ້າມາຝ່າຍດຽວ ມັນກໍຄົງເປັນໄປບໍ່ໄດ້ ຫຼື ກໍອາດຈະເປັນໄປໄດ້ແຫຼະ ແຕ່ກໍເປັນໄປໄດ້ໂດຍບໍ່ເຕັມຮ້ອຍ ເພາະເນື່ອງດ້ວຍສະພາບແວດລ້ອມທີ່ເຮົາຢູ່ ນະ ຕອນນີ້ ກໍເບິ່ງດີເນາະ ສະພາບແວດລ້ອມແບບນີ້ມັນເໝາະແກ່ການຄິດສ້າງສັນຊະທີ່ໃດລະ? ກໍຫຼຽວໄປມີແຕ່ງົວ ແລະກະປ່າໄມ້ ທ້ອງຟ້າ ກໍແຄ່ນັ້ນ. ດັ່ງນັ້ນ ການທີ່ເຮົາຍຶດໝັ້ນໃນອຸດົມການ ໂດຍການເຂົ້າມາສຶກສາວິທີການຄິດຂອງຄົນທີ່ປະສົບຜົນສຳເລັດເຂົາເຮັດກັນ, ເຮົາກໍຈະໄດ້ໄອເດຍໃໝ່ໆ ແລະ ສາມາດນຳມາໃຊ້ກັບຕົນເອງໃຫ້ເກີດປະໂຫຍດໃນພາຍໜ້າຕໍ່ໄປ. ຕ້ອງໃຫ້ເຂົ້າໃຈວ່າສະພາບແວດລ້ອມຈະດີ ຫຼື ຮ້າຍ, ຂໍພຽງແຕ່ເຮົາຍຶດໝັ້ນໃນອຸດົມການທີ່ດີ, ເຮົາກໍຈະໄດ້ຮັບສິ່ງດີໆ ແລະ ຜົນທີ່ເຮົາຍຶດໝັ້ນອຸດົມການທີ່ດີ ມັນກໍຈະນຳພາໃຫ້ເຮົາໄປສູ່ແຕ່ສິ່ງດີໆ ແລະ ໄດ້ຮັບແຕ່ສິ່ງດີໆເຂົ້າມາສະເໝີ. ດັ່ງນັ້ນ ໃນໜັງສືເຫຼັ້ມນີ້ບໍ່ມີການສະປອນເຊີແຕ່ຢ່າງໃດເນາະ, ແຕ່ນີ້ມັນຄືສິ່ງດີໆ ຂ້າພະເຈົ້າຈຶ່ງຢາກແບ່ງປັນ. ປັດຈຸບັນນີ້ໜັງສືເຫຼັ້ມນີ້ກໍສາມາດຫາຊື້ໄດ້ແລ້ວທີ່ສາຂາເຊເວັ່ນຢູ່ທີ່ລາວເນາະ. ກໍຈິງໆແລ້ວລາຄາກໍຄ່ອນຂ້າງຈະສູງ, ແຕ່ຄືວ່າກ່ອນທີ່ເຮົາຈະໄດ້ບາງສິ່ງມາ ເຮົາຕ້ອງເອົາບາງຢ່າງທີ່ເຮົາມີເປັນຄ່າແລກປ່ຽນ ແລະ ທັງສອງຢ່າງນັ້ນອາດຈະມີຄ່າເທົ່າກັນ ຫຼື ມີຄ່າຫຼາຍກວ່າ. ທຸກຢ່າງມັນຕ້ອງມີການລົງທຶນເນາະ. ຖ້າຫາກເຮົາຢາກໄດ້ຊຶ່ງສິ່ງດີໆກັບຄືນມາ, ເຮົາຕ້ອງມີການລົງທຶນໄປກ່ອນ. ຢູ່ລ້າໆຈະໃຫ້ໄດ້ສິ່ງດີໆເຂົ້າມາກໍເປັນໄປບໍ່ໄດ້. ດັ່ງນັ້ນ ສະພາບແວດລ້ອມມັນຈະດີ ຫຼື ຮ້າຍ ຢູ່ທີ່ຕົວເຮົາເປັນຜູ້ກຳນົດ. ຖ້າຫາກເຮົາເລີ່ມຕົ້ນດ້ວຍການຄິດດີ, ທຳດີ, ສິ່ງດີໆກໍຈະເຂົ້າມາ.